ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາ ບ່າວພອນກະມາຢູ່ທີ່ເຮືອນທາງອ້າຍແກ້ວເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ກະຊິມາເວົ້າເລື່ອງລົດໄຖຄືເກົ່າເນາະພີ່ນ້ອງ. ສ່ວນເລື່ອງລົດໄຖນະ ຍັງບໍ່ທັນໄດ້ໄປໄຖເອົາຊ້ຳ ຍັງບໍ່ທັນໄດ້ໄປເອົາເນາະພີ່ນ້ອງ ເພາະວ່າມື້ເຊົ້ານີ້ບ່າວພອນນະໄດ້ມາຊວນເອົາອ້າຍແກ້ວເນາະ. ແລ້ວທີນີ້ລະບ່າວພອນນະຍັງບໍ່ທັນໄດ້ຕຽມໂຕອີ່ຫຍັງເນາະພີ່ນ້ອງ ຍັງບໍ່ທັນໄດ້ອາບນ້ຳ ຍັງບໍ່ທັນໄດ້ໜຶ້ງເຂົ້າເນາະ ກໍເລີຍມາບອກເພິ່ນໄວ້ວ່າຕຽມໂຕເດີ ມື້ນີ້ວ່າຊິໄປເອົາລົດອີແຕນ ຂ້ອຍເມືອໜຶ້ງເຂົ້າກ່ອນ ບ່າວພອນກໍເວົ້າແບບນີ້ເນາະ. ເຊິ່ງບ່າວພອນກໍເມືອໜຶ້ງເຂົ້າ ແລ້ວກະເມືອອາບນົງອາບນ້ຳ ໃຊ້ເວລາຢູ່ 2 ຊົ່ວໂມງກວ່າໆເນາະພີ່ນ້ອງ. ພໍບ່າວພອນເສັດພາລະກິດສ່ວນຕົວແລ້ວ ພໍກັບມາບໍ່ເຫັນທາງອ້າຍແກ້ວເນາະພີ່ນ້ອງ ບໍ່ເຫັນທາງອ້າຍແກ້ວ. ພໍດີວ່າຖາມເຮືອນຂ້າງໆ ເຂົາບອກວ່າອ້າຍແກ້ວກັບລູກຂີ່ມໍເຕີໄຊພຸ້ນ ໄປຫາຂີ້ຊີຢູ່ໃນກາງໂຄກພຸ້ນເນາະພີ່ນ້ອງ. ສະຫຼຸບແລ້ວກະບໍ່ໄດ້ໄປເນາະພີ່ນ້ອງ ເອົາເປັນມື້ໜ້າເນາະ ເອົາເປັນມື້ໜ້າກໍໜ້າຈະໄດ້ໄປເນາະພີ່ນ້ອງ. ເພິ່ນກໍໜ້າຈະຖ້າບ່າວພອນເຫິງແລ້ວວ່າ ຫຼືຈັ່ງໃດ ເພິ່ນກໍເລີຍແບບວ່າໄປເນາະ. ທີ່ຈິງກະບ່າວພອນກໍມາບອກເພິ່ນແລ້ວວ່າມື້ນີ້ຕ້ອງໄປ ປະມານໄປຈັກປະມານ 8 9 ໂມງ ບ່າວພອນວ່າເນາະ ມາກໍບໍ່ເຫັນເພິ່ນຊ້ຳເນາະພີ່ນ້ອງ. ເຊິ່ງບ່າວພອນກໍໄດ້ເຂົ້າມາຊ່ວງແລງເນາະພີ່ນ້ອງ ຕອນນີ້ຫັ້ນນະ ໄດ້ເຂົ້າມາຊ່ວງແລງ ກໍເຫັນທາງລູກ ລູກເພິ່ນຢູ່ຄົນດຽວເນາະ. ສ່ວນທາງພໍ່ເພິ່ນບໍ່ຮູ້ວ່າໄປທາງໃດ ແຕ່ວ່າລົດຈັກເພິ່ນກໍຈອດຕົວລ່າງ ແຕ່ລູກເພິ່ນນອນໃນເປເນາະ. ເຊິ່ງບ່າວພອນມາກໍເຫັນແຕ່ເພິ່ນໄຫ້ ເພິ່ນບໍ່ເຫັນພໍ່ເພິ່ນເນາະ. ອັນເດລູກເພິ່ນກໍໄດ້ເນາະ. ສ່ວນເລື່ອງລົດອີແຕນນີ້ກໍເອົາເປັນມື້ໜ້າເນາະພີ່ນ້ອງ ເອົາເປັນມື້ໜ້າພຸ້ນແຫຼະເນາະ. ມື້ໜ້າກໍນັດກັບເພິ່ນໃໝ່ເນາະ. ເຊິ່ງກໍໄກເດ້ພີ່ນ້ອງເອີຍ ຈາກນີ້ໄປ 30 ກວ່າກິໂລ ໄປເອົາລົດອີແຕນຫັ້ນນະ ໄກອີ່ຫຼີ 30 ກວ່າກິໂລ ແຖມຍັງເປັນທາງລັດກາງໂຄກ ລັດຮ່ອງ ລັດຫ້ວຍ ລັດເຊ ໄປແບບຊີ້ນະພີ່ນ້ອງ. ທາງບໍ່ຄ່ອຍງາມປານໃດເນາະ. ຖ້າທາງງາມນີ້ 30 ກິໂລນີ້ກໍແລ່ນບໍ່ເຫິງເນາະພີ່ນ້ອງ. ຕີໄປປະມານສັກເກືອບຊົ່ວໂມງ 40 ນາທີນີ້ແຫຼະເນາະ. ແຕ່ນີ້ທາງບໍ່ງາມວ່າຊັ້ນຊະ. ເຊິ່ງເສັ້ນທາງນີ້ບ່າວພອນເຄີຍໄປຍາມຝົນເນາະພີ່ນ້ອງ ໄປໝູ່ບ້ານອັນນາ ນາວາແຫຼະ. ມື້ນັ້ນບ່າວພອນໄປຊ່ວງໜ້າຝົນນະເດ້ ທີ່ບ່າວພອນຕາມໄປເລື່ອງລົດອີແຕນ ນຳລົດອີແຕນນັ້ນນະພີ່ນ້ອງ. ແຕ່ວ່າໄປແລ້ວກະລັດດົງ ລັດຫ້ວຍ ລັດກາງໂຄກໄປ ບ່າວພອນຈົນຍອມ ກໍເລີຍກັບມາຊື່ໆເນາະພີ່ນ້ອງ. ກໍເລີຍກັບມາຊື່ໆມື້ນັ້ນນະ. ແລະມື້ນີ້ມັນແດດ 3 ມື້ນີ້ແຫຼະ 4 ມື້ນີ້ນະ ກໍຖືວ່າເສັ້ນທາງກໍພໍໄປໄດ້ຢູ່. ບໍ່ແມ່ນວ່າເສັ້ນທາງງາມເດ້ພີ່ນ້ອງ ກໍບໍ່ໄດ້ງາມ ແຕ່ວ່າຖ້າຝົນບໍ່ຕົກແລ້ວກໍພໍແລ່ນໄດ້ ເປັນຂຸມເປັນຫຍັງກໍຫຼີກເວັ້ນເອົາ. ຖ້າຝົນຕົກນີ້ມັນລື່ນ ມັນເປັນຂີ້ຕົມ ໄປບໍ່ໄດ້ນະພີ່ນ້ອງ. ນັ້ນແຫຼະ ມາກໍເຫັນແຕ່ລູກເພິ່ນຢູ່ຄົນດຽວເນາະ ມາຊ່ວງແລງ. ສ່ວນຕອນເຊົ້ານະມາຊວນເພິ່ນ ເພິ່ນກໍບອກວ່າຂຶ້ນຈຸດສຸມກ່ອນ ເພິ່ນວ່າເນາະ. ແລ້ວບ່າວພອນວ່າປະມານ 9 ໂມງກວ່າໆເດີ 10 ໂມງມາ ພັດເພິ່ນວ່າໄປຫາຂີ້ຊີກ່ອນນະພີ່ນ້ອງ. ພັດມາຕອນແລງນີ້ ຕອນນີ້ກໍເປັນເວລາ 5 ໂມງກວ່າໆເນາະ 5 ໂມງເຄິ່ງແລ້ວ ກໍບໍ່ເຫັນເພິ່ນນະພີ່ນ້ອງ. ບໍ່ຮູ້ເພິ່ນໄປໃສ ແຕ່ເພິ່ນປ່ອຍໃຫ້ລູກເພິ່ນນອນຄົນດຽວ. ເພິ່ນກໍໜ້າຈະໄປຫາໜໍ່ມົງໜໍ່ໄມ້ ຫາແຖວນີ້ແຫຼະ ເພິ່ນໄປບໍ່ໄກດອກ ຖ້າວ່າເພິ່ນປ່ອຍລູກເພິ່ນຢູ່ຄົນດຽວເນາະ. ເຊິ່ງບ່າວພອນກໍຢາກນອນນະພີ່ນ້ອງ ເຊິ່ງນອນກໍບໍ່ຄ່ອຍຫຼັບປານໃດຊ່ວງນີ້ ນອນຫຼັບໆຕື່ນໆ ບໍ່ຮູ້ວ່າເປັນອີ່ຫຍັງພີ່ນ້ອງເອີຍ. ນອນບໍ່ສະໜິດ ເຊື່ອນອນບໍ່ນຸ້ມນະ. ສິ່ງທີ່ບ່າວພອນນອນ ທີ່ນອນບໍ່ຫຼັບສະໜິດ ຖ້າເຊື່ອນອນນຸ້ມໆນັ້ນ ນອນໜ້າຈະຫຼັບ. ແລ້ວກໍບ່ອນນອນກໍມັນແຄບໂພດພີ່ນ້ອງເອີຍ ບໍ່ຢາກສຸດເນາະ. ແຕ່ວ່າເລື່ອງລົດໄຖອ້າຍແກ້ວນີ້ກະມີແຕ່ວ່າເອົາເປັນມື້ໜ້າເນາະພີ່ນ້ອງ. ຟັງເບິ່ງມື້ອື່ນ ຖ້າບໍ່ເປັນມື້ອື່ນກໍມື້ຮືຫັ້ນແຫຼະ ເພາະມັນຍັງແດດນີ້ເນາະ. ຖ້າຝົນຕົກນີ້ບໍ່ໄປເດັດຂາດພີ່ນ້ອງເອີຍ ມັນເປື້ອນອີ່ຫຼີ. ເຊິ່ງບ່າວພອນກໍຮູ້ສຶກເມື່ອຍໆ ພີ່ນ້ອງເອີຍ ເມື່ອຍ. ແຕ່ດີແຕ່ວ່າຝົນບໍ່ຕົກ ຝົນບໍ່ຕົກ 3 ຫາ 4 ວັນແລ້ວນະພີ່ນ້ອງ. ຕອນນີ້ກະແດດເດ້ ຕອນປະມານ 5 ໂມງກວ່າໆ ແດດປ່ຽງເລີຍ. ດຽວຊິໃຫ້ເບິ່ງແດດນະພີ່ນ້ອງ ນີ້ເດ້ ແດດ ຕາເວັນກະໃກ້ຈະຕົກດິນແລ້ວ. ຕອນນີ້ 5 ໂມງເຄິ່ງ ຕາເວັນກະໃກ້ຈະຕົກດິນແລ້ວ ຢູ່ທາງເຂດແຖວນີ້. ຖ້າເປັນເຂດທາງຕາເວັນຕົກ ກະຕອນນີ້ກະຍັງສະຫວ່າງແຮງ ຍັງບໍ່ທັນໄດ້ຕົກງ່າຍເນາະ. ຫັ້ນເດ້ ເຫັນແຕ່ອັນເມຍນ້ອງເບີຍນະພີ່ນ້ອງ. ອ້າຍແກ້ວເຫັນບໍ່? ອ້າຍແກ້ວເຫັນບໍ່? ໄປທາງພຸ້ນ. ໄປໃສແລ້ວ? ຈັກ ໄປຫາຂີ້ສີ. ອ້າວ ເພິ່ນປ່ອຍລູກເພິ່ນນອນຄົນດຽວເນາະ. ລູກເພິ່ນນອນແລ້ວກໍເພິ່ນໄປ. ເບິ່ງທາງເຮືອນກັນເພິ່ນ. ໂອ້ ໄດ້ເຫັດປວກ. ຖ້າໄດ້ສາມສີ່ດອກພໍແຈ່ວກິນໄດ້ເນາະ. ໄດ້ດອກດຽວນີ້. ເພິ່ນໄດ້ດອກດຽວໜຶ່ງພີ່ນ້ອງເອີຍ. ຜົວເຈົ້າກໍໄປນຳກັນບໍ່ກັບລາວ? ໄປຄົນລະບ່ອນ. ໄປກ່ອນ ລາວໄປຫ້ອງຫາເບີຍ. ເຈົ້າບໍ່ໄດ້ເຫັນລາວບໍ່? ລາວໄປທາງນີ້. ໄປທາງໂຊນນີ້. ເນາະ ເພິ່ນມາແຕ່ຫາເຫັດຫາຮອນ. ຖ້າວ່າທາງອ້າຍແກ້ວລາວບໍ່ໄປກະ ບາງທີບ່າວພອນກະຊິໄດ້ຫາຄົນອື່ນໄປຂັບນະພີ່ນ້ອງ ໄປຂັບເອົາ. ກະປົກກະຕິກະເອົາລາວໄປແຫຼະນະພີ່ນ້ອງ ເພາະວ່າລາວເປັນຄົນໄປຈຳເດ້ ຊິໄດ້ຮູ້ວ່າເຮືອນຢູ່ໃສ ລາວເປັນຄົນໄປຈຳຫັ້ນນະ. ບັນຍາກາດງຽບພີ່ນ້ອງເອີຍ ເຊິ່ງບ່າວພອນກະຢູ່ໃນດົງໃນປ່າຫຼາຍກະ ຮູ້ສຶກວ່າເຫງົາໆເດ້ ຢາກອອກໄປໃນເຂດເມືອງນຳແດ່ນະພີ່ນ້ອງ ຢາກເຂົ້າເມືອງນຳແດ່ ເພາະວ່າຢູ່ໃນປ່າເຫິງຫຼາຍກະ ມັນກະ ຈັກຊິວ່າແນວໃດດີເນາະ. ກະປີໜຶ່ງແຫຼະພີ່ນ້ອງເອີຍ ທີ່ບ່າວພອນມາຢູ່ເຂດທີ່ນີ້ ປີໜຶ່ງແຫຼະ ເຊິ່ງເຂດທີ່ນີ້ກະຖືວ່າຫ່າງໄກຄວາມຈະເລີນຫຼາຍນະພີ່ນ້ອງ. ເຊິ່ງຈາກບ້ານບ່າວພອນມານະ 100 ກວ່າຫຼັກເນາະ 100 ກວ່າກິໂລ 120 ກວ່າກິໂລ ຖ້າໄປທາງລັດທາງຕົງເນາະ ທາງຕົງ ກະຄືເສັ້ນທາງຕົງນີ້ ເສັ້ນທາງບໍ່ຄ່ອຍງາມ ເປັນທາງແດງ ເປັນຂຸມເປັນຫຍັງ. ຖ້າໄປທາງອ້ອມ ອອກຈາກນີ້ໄປຮອດເສັ້ນທາງເລກທີ 9 ໄປຊາຍແດນຫວຽດ ແລ້ວກະຍິງໄປບ້ານພະລານ ເມືອງພະລານ ດົງເຫັນ ແລ້ວກະເຊໂນ ກ່ຽວເຂົ້າມາຫຼັກ 3 100 ກວ່າ 150 ກວ່າໆ ຫາ 160 ປະມານນີ້ນະພີ່ນ້ອງ. ເຊິ່ງຢູ່ອັນປ່າເຫິງແລ້ວກະຢາກອອກໃນເມືອງແດ່ໄດ໋ ບ່າວພອນກະໄດ້ເນາະ. ຊີວິດຢູ່ໃນປ່າເຫິງກະຢາກເຫງົາງ່ວມນະພີ່ນ້ອງ ບໍ່ຄ່ອຍມ່ວນປານໃດ ບ່າວພອນກະໄດ້. ຢາກອອກໄປໃນເມືອງນີ້ ແຕ່ກະບໍ່ຄ່ອຍໄດ້ມີໂອກາດໄດ້ອອກໄປນະພີ່ນ້ອງ. ເພາະວ່າຊີວິດນີ້ມັນຕ້ອງສົມດຸນກັນນະພີ່ນ້ອງ ຢູ່ໃນປ່າແດ່ ຢູ່ໃນເມືອງແດ່ເນາະ. ອັນນີ້ຢູ່ໃນເມືອງຫຼາຍກະບໍ່ດີອີກ ກະຢາກອອກມານອກອີກ. ປີກວ່າແຫຼະມາຢູ່ແຖວນີ້ເນາະພີ່ນ້ອງ. ບ່າວພອນກະບໍ່ຄິດບໍ່ຝັນໄດ້ວ່າຊິໄດ້ມາຢູ່ເຂດທີ່ນີ້ຫັ້ນນະ. ກະຄືຕົ້ນເລື່ອງນີ້ທີ່ມານີ້ກະຄືທາງຊ່ອງບ່າວຫຼ້າຊວນມາເນາະພີ່ນ້ອງ. ຊວນມາຢູ່ເຂດທີ່ນີ້ ກະເລີຍມາຢູ່ປີກວ່າແຫຼະ. ປາໂຕ ຖືວ່າດົນເນາະພີ່ນ້ອງ. ເຊິ່ງບ່າວພອນກະບໍ່ໄດ້ຢູ່ເຮືອນໃດ ບໍ່ໄດ້ຢູ່ເຮືອນ ບໍ່ໄດ້ຢູ່ຊານນຳພີ່ນ້ອງ. ນີ້ແຫຼະມາແບບຊີ້ ຫຼາຍໆຄົນກະຖາມມາເນາະ ວ່າ ບ່າວພອນ ເຈົ້າຄືໄປຢູ່ແບບນັ້ນ? ກະຄືນີ້ແຫຼະນະພີ່ນ້ອງ ບ່າວພອນກະມາເຮັດໜ້າທີ່ ມາເຮັດພາລະຢູ່ທີ່ນີ້ນະ ກະຈຳເປັນຕ້ອງມາຢູ່ພີ້ ຈັກຊິວ່າແນວໃດ. ເຊິ່ງມາຖ່າຍຄລິບ ເວົ້າງ່າຍໆນະພີ່ນ້ອງ ມາຖ່າຍຄລິບວິດີໂອນີ້ແຫຼະ ມາຢູ່ເຂດທີ່ນີ້ວ່າຊັ້ນຊະ. ແຕ່ບໍ່ຮູ້ວ່າອີກຈັກປີຈັກຍາມ ຈັກຊິໄດ້ເມືອຢູ່ບ້ານຢູ່ຊ່ອງ. ບ່າວພອນຄິດວ່າຄົງຈະດົນ ແລ້ວກໍຄົງຈະຍາກເນາະ ຕາບໃດທີ່ເຮົາຍັງບໍ່ມີທຸລະກິດນັ້ນນີ້ເຮັດຫັ້ນນະພີ່ນ້ອງ. ຕາບໃດທີ່ເຮົາຍັງອາໄສນີ້ແຫຼະ ຖ່າຍຄລິບຫາກິນໄປຄ່ຳໆວັນໆຊື່ໆ ມັນກໍຍາກຕົງນີ້. ຍັງອີກເຫິງ ຍັງອີກນານ ຄິດວ່າ. ຈັກຊິວ່າແນວໃດພີ່ນ້ອງເອີຍ. ເລື່ອງຢູທູບ ເລື່ອງອັນນີ້ກໍ ມັນກໍບໍ່ແນ່ບໍ່ນອນເນາະພີ່ນ້ອງ. ບາງຄົນກໍເຮັດຢູທູບກໍຈົນລ່ຳລວຍກໍມີເນາະພີ່ນ້ອງ ຄືຊ່ອງບາງຊ່ອງກໍ ແຕ່ບາງຄົນນີ້ເຮັດກໍ ຄືບ່າວພອນນີ້ກໍເຮັດເຫິງນະພີ່ນ້ອງ ເຮັດຢູທູບກໍບໍ່ພໍໄດ້ ພໍໄດ້ແຕ່ໃຊ້ຈ່າຍ ເຜີໆກໍບໍ່ໄດ້ໃຊ້ຈ່າຍ ກໍບໍ່ຢາກພໍນະພີ່ນ້ອງ. ມັນບໍ່ມີແນວເຮັດ ຈັກຊິວ່າແນວໃດ. ມັນບໍ່ມີເງິນລົງທຶນເຮັດຫຍັງກໍໄດ້ເນາະພີ່ນ້ອງ ຈັກຊິເຮັດຫຍັງ. ອີກຢ່າງຄວາມຄິດຂອງບ່າວພອນກໍຍັງບໍ່ທັນໄດ້ ຈັກຊິວ່າ ຍັງບໍ່ທັນໄດ້ກ້າທີ່ຈະເຮັດນັ້ນນີ້ຫັ້ນນະ. ຢ່າງກັນນີ້ແຫຼະ ເລື່ອງງົບ ເລື່ອງທຶນ ເລື່ອງຫຍັງເຮົານີ້ແຫຼະຫັ້ນນະພີ່ນ້ອງ. ເຊິ່ງໃນຄວາມຄິດຂອງບ່າວພອນນະ ຢາກເຮັດຕອນນີ້ນະ ເຊິ່ງບ່າວພອນນະ ໃນຄວາມຄິດນະພີ່ນ້ອງເອີຍ ຢາກເປີດຮ້ານຂາຍອຸປະກອນກໍ່ສ້າງ ຢ່າງເຊັ່ນພວກຫຼໍ່ເສົາ ຫຼໍ່ປູນ ດິນບລັອກ ອິດບລັອກ ພວກເຫຼັກ ພວກປູນ ຂາຍເຄື່ອງອຸປະກອນກໍ່ສ້າງ ເຊິ່ງບ່າວພອນກະມັກຢູ່ໂຕນີ້. ເຊິ່ງເຂດແຖວທີ່ບ່າວພອນຢູ່ນະ ຍັງບໍ່ທັນໄດ້ມີຮ້ານຂາຍອຸປະກອນກໍ່ສ້າງນະພີ່ນ້ອງ. ນະ ບ່ອນນີ້ນະ ຍັງບໍ່ທັນມີ. ຖ້າມີຮ້ານຂາຍອຸປະກອນກໍ່ສ້າງແບບຫຼໍ່ເສົາ ຫຼໍ່ຫຍັງດີໆ ບ່າວພອນຄິດວ່າໄດ້ຂາຍຢູ່ທີ່ນີ້ ເພາະຍັງບໍ່ທັນມີ. ມີແຕ່ປຸ ຢູ່ບ້ານໜອງບົວລາວ ເຊິ່ງຈາກນີ້ໄປເກືອບ 30 ກິໂລ. ແຕ່ວ່າເຂດຈຸດສຸມຍັງບໍ່ທັນມີ. ມີຢູ່ດອກໃນຮ້ານນ້ອຍໆ ແຕ່ນີ້ກະເຂົາກໍບໍ່ນິຍົມຫັ້ນນະພີ່ນ້ອງ ແບບເຂົາບໍ່ຄ່ອຍເຕັມທີ່. ຖ້າມີຜູ້ໃດຜູ້ໜຶ່ງມາເປີດ ແລະ ເຮັດເຕັມທີ່ ຫຼໍ່ເສົາ ຫຼໍ່ໃຫ້ມາດຕະຖານ ແລ້ວກະຂາຍທາງອອນລົງອອນລາຍນຳ ໜ້າຈະຂາຍດີຢູ່. ເພາະວ່າເຂດໃນຈຸດສຸມນີ້ 16 ໝູ່ບ້ານ ຫຼັ່ງມາຊື້ເຄື່ອງຊື້ຂອງໃນນີ້ນະພີ່ນ້ອງ 16 ໝູ່ບ້ານ 16 ໝູ່ບ້ານ ບ້ານໜຶ່ງມີຈັກຄອບຄົວແບບນີ້ ບ່າວພອນຄິດວ່າໄດ້ຂາຍແນ່ນອນ. ແລະກະບາງຊ່ວງເດືອນຫຼັງນີ້ກະ ໂຮງງານສັງກະສີ ໂຮງງານອາໂລຊິງນີ້ແຫຼະ ເຂົາກໍມາຕັ້ງໂຮງງານຢູ່ນີ້ນະພີ່ນ້ອງ. ຖືວ່າເຂົາສະຫຼາດນະພວກນີ້ ເຂົາມາຕັ້ງເປັນໂຮງງານ ແລະ ຜູ້ໃດຢາກສັ່ງກະສາມາດເຂົ້າໄປສັ່ງ ເຂົາກໍໄປສົ່ງໃຫ້ຟຣີ. ເຂດທີ່ນີ້ 16 ໝູ່ບ້ານ. ແຕ່ກີ້ເວລາຊິຊື້ສັງກະສີກໍປຸ້ນລະ 50 ກວ່າກິໂລຈາກນີ້ໄປ. ບັດນີ້ເພິ່ນມາຕັ້ງອັນນີ້ຖືວ່າໂອເຄເລີຍເນາະ. ຈັກຊິວ່າແນວໃດເນາະພີ່ນ້ອງ ເລື່ອງນີ້. ຢູທູບກະມັນບໍ່ໄດ້ແນ່ບໍ່ໄດ້ນອນເດ້ພີ່ນ້ອງເອີຍ ບໍ່ແນ່ບໍ່ນອນ ເໝືອນເອົາຊີວິດໄປແຂນໄວ້ເສັ້ນດ້າຍຊື່ໆດອກ. ຄືຄົນເຮົາກະຜູ້ມີກະມີເນາະພີ່ນ້ອງ ເຊິ່ງບ່າວພອນກະບໍ່ຢາກມີບໍ່ຢາກລວຍດອກ ຂໍແຄ່ແບບວ່າມີຢູ່ມີກິນ ມີແບບພໍພຽງແຕ່ບໍ່ຂາດ ໃຊ້ຈ່າຍໄປ ມັນໃຊ້ຈ່າຍແຕ່ ໃຊ້ຈ່າຍບໍ່ຂາດມືວ່າຊັ້ນຊະ ມີຢູ່ມີກິນ ແບບບໍ່ຕ້ອງຂາດ ບໍ່ຕ້ອງເດືອດຮ້ອນຫັ້ນນະເນາະ. ສ່ຳນັ້ນກໍພໍແລ້ວ ແຕ່ນີ້ເວົ້າງ່າຍໆ ກໍຍັງບໍ່ທັນໄດ້ຮອດຂັ້ນນັ້ນເນາະ. ເຊິ່ງສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ ກໍຄືໄດ້ແວະມາຫາທາງອ້າຍແກ້ວ ແຕ່ບໍ່ເຫັນເພິ່ນເນາະພີ່ນ້ອງ ກໍເລີຍມາພູດຄຸຍກັນຢູ່ໃນໜ້າເຮືອນຂອງເພິ່ນນີ້ແຫຼະ. ແລ້ວກະທີມງານທາງຊຸມເຮົາກະມີແຄ່ສອງຄົນໜຶ່ງ ປັດຈຸບັນນີ້ນະພີ່ນ້ອງ ມີແຄ່ສອງຄົນໜຶ່ງ. ແຕ່ກ່ອນມີທັງບ່າວນ້ອຍເນາະ ກ່ອນໆອີກກໍມີທັງບ່າວສັນຍາ ດຽວນີ້ກໍບ່າວນ້ອຍກໍປ່ວຍນະພີ່ນ້ອງ ບ່າວນ້ອຍຊຽງລາຍກໍໄດ້. ເພິ່ນກໍປ່ວຍ ເມືອພັກຟື້ນຢູ່ບ້ານກໍຫຼາຍເດືອນ ຕໍ່ມາກໍເປັນໜິ້ວໝາກຮາລັງນະພີ່ນ້ອງ. ຫວ່າງທິດຫຼັງນີ້ ບ່າວພອນໂທໄປຖາມ ເພິ່ນກໍບອກວ່າຢູ່ໂຮງໝໍແຂວງສະຫວັນນະເຂດ ຢູ່ໂຮງໝໍແຂວງສະຫວັນນະເຂດ. ເພິ່ນກໍບອກວ່າຊິຜ່າອອກກໍຢ້ານ ຢ້ານແດ່ ແລ້ວກໍເພິ່ນກໍບໍ່ມີເງິນແດ່ ແລ້ວກໍເລີຍກິນຢາສະລາຍໜິ້ວໝາກຮາລັງ ບໍ່ຮູ້ວ່າຊິເຊົາຫຼືບໍ່ເຊົາເນາະພີ່ນ້ອງ. ເຊິ່ງບ່າວນ້ອຍກໍໂຕ ໜັກໜາສາຫັດນະພີ່ນ້ອງ ໜັກໜາສາຫັດອີ່ຫຼີ. ຈັກຊິວ່າແນວໃດທາງຊຸມເຮົາກໍໄດ້. ເຊິ່ງ ຊຶ່ງບ່າວພອນກໍຢາກຊ່ອຍເພິ່ນຢູ່ເນາະພີ່ນ້ອງ ຢາກຊ່ອຍໝູ່ຢູ່ ແຕ່ບ່າວພອນກໍ ນີ້ແຫຼະ ບ່າວພອນກໍຊິຕາຍເພາະບ່າວພອນຄືກັນພີ່ນ້ອງເອີຍ ເລື່ອງເງິນເລື່ອງອັນນີ້ນະ. ຊຶ່ງບ່າວພອນກໍຍັງຕິດໜີ້ຕິດຫຍັງເຂົາຢູ່ໄດ໋ ຕອນນີ້ກໍໄດ້ເກືອບ 20,000 ບາດນະພີ່ນ້ອງ ໃຊ້ໄປແລ້ວ 5,000 ຍັງເຫຼືອອີກ 15,000 ຕອນນີ້. ກໍຄືລັບກິນນີ້ແຫຼະເນາະພີ່ນ້ອງ ແບບລັບ ແບບວ່າບາງທີເງິນເດືອນຢູທູບກໍບໍ່ພໍໃຊ້ໄດ້ນະພີ່ນ້ອງ ຢ່າງເຊັ່ນເດືອນລະ 100 ກວ່າແບບຊີ້ ບັດເຮົາໄປເຮັດພາລະກິດແບບນີ້ກະ ມັນພັດຫຼາຍກວ່າເດ້ ມັນຫຼາຍກວ່າ ມັນຕົກເດືອນລະໝື່ນພຸ້ນບາງທີເນາະ ເຮົາໄປວົນ ໄປທຸກວັນ ກິນທຸກວັນ ກໍເລີຍລັບກິນໄປແບບຊີ້ນະພີ່ນ້ອງ. ກະຕໍ່ ເງິນເດືອນຢູທູບເດືອນລະ 170 ຫຼຽນ ເດືອນລະ 200 ຄິດເບິ່ງພີ່ນ້ອງເອີຍ ເອົາຫຍັງມາຊິກິນໄດ້ເອີຍເນາະ ເອົາຫຍັງຊິກິນ ບັດເຮົາໃຊ້ຈ່າຍແຕ່ລະມື້ພັດເບິດຫຼາຍກວ່າຫັ້ນ. ຊຶ່ງບ່າວພອນນະອຸກໃຈ. ຊຶ່ງບ່າວຫຼ້າກໍອຸກໃຈຄືກັນ ທາງບ່າວຫຼ້າກໍໄດ້ເນາະພີ່ນ້ອງ. ຈັກຊິວ່າແນວໃດ. ເມື່ອຍ ຄິດມາແລ້ວພີ່ນ້ອງເອີຍ. ມີແຕ່ວ່າສູ້ນະພີ່ນ້ອງ ສູ້ຕໍ່ໄປແຫຼະ ຈັກຊິວ່າແນວໃດ ມະນຸດມະນາເຮົາ ສູ້ຕໍ່ໄປເລື້ອຍໆ. ຖ້າວ່າເງິນເດືອນຢູທູບຢູ່ລະຫວ່າງສັກອັນນ່າ 600 ຫາ 700 ນີ້ກໍພໍກຸ້ມເດືອນຢູ່ເດ້ພີ່ນ້ອງເອີຍ ກໍພໍກຸ້ມເດືອນຢູ່ ເດືອນລະ 600-700 ພໍກຸ້ມເດືອນຢູ່ ເດືອນຊົນເດືອນວ່າຊັ້ນຊະ ຖ້າເຮົາໃຊ້ຈ່າຍກິນເປັນວັນ. ຊຶ່ງບ່າວພອນໃຊ້ຈ່າຍມື້ລະ 200,000 ພີ່ນ້ອງເອີຍ ມື້ລະ 200,000 ເດືອນໜຶ່ງມັນກໍຕົກຢູ່ 6 ລ້ານ 6 ລ້ານກີບ ມື້ລະ 200,000 ກໍຕົກຢູ່ ຖ້າເປັນເງິນບາດກໍເທົ່າໃດ ມື້ລະ 200,000 200 ກໍຕົກຢູ່ແສນກວ່າ ແສນຊາວ 300 ພີ່ນ້ອງ ມື້ລະ 300 ກວ່າໆ. ຖ້າມີເງິນ ບ່າວພອນກໍຢາກໄປທ່ຽວແດ່ຈັກຄັ້ງເນາະພີ່ນ້ອງ ເພາະວ່າຢູ່ໃນປ່າຫຼາຍກະຮູ້ສຶກວ່າເຫງົາໆເນາະ ຮູ້ສຶກວ່າຈັ່ງໃດບໍ່ຮູ້. ຊຶ່ງບ່າວພອນບໍ່ໄດ້ຄ່ອຍໄປອອກໃນເມືອງເຫິງເລີຍພີ່ນ້ອງ ເຫິງເຕີບແລ້ວ. ຖ້າອອກໃນເມືອງມັນກະຊິເຮັດໃຫ້ຊີວິດສົດໃສຂຶ້ນໄປອີກພີ່ນ້ອງເອີຍ. ອັນນີ້ເຮົາຢູ່ໃນປ່າລະ ເຫັນແຕ່ຂອງເກົ່າໆແບບນີ້ເນາະ ຄືແບບນີ້ແຫຼະນີ້. ກະຮູ້ສຶກວ່າຢາກແອອັດ ແລະບາງທີກໍແບບວ່າມັນຢູ່ແຕ່ໝ່ອງເກົ່າເນາະ ເຮົາບໍ່ໄດ້ໄປໄກ. ຖ້າເຮົາໄດ້ເຂົ້າເມືອງເຂົ້າຫຍັງ ເຮົາປ່ຽນບັນຍາກາດກໍຖືວ່າຮູ້ສຶກດີຂຶ້ນນະພີ່ນ້ອງ. ເຊິ່ງມາເລາະເບິ່ງທີ່ນີ້ກໍຖືວ່າຄິດຮອດບັນຍາກາດແຕ່ຕອນທີມງານທາງບ່າວພອນຢູ່ນຳກັນ ແຕ່ກ່ອນນີ້ແຫຼະ ຜູກເປຂອງໃຜລາວເນາະພີ່ນ້ອງ. ນີ້ແຫຼະມາຢູ່ໃນຕົ້ນບົກໂຕນີ້ ເຊິ່ງຄວາມສຸກເປັນຊົ່ວຄາວຊື່ໆ. ແຕ່ກີ້ກະຜູກເປສອງອັນສາມອັນນອນຮຽງກັນ ເວົ້າພື້ນກັນກະຄືວ່າມ່ວນເດ້ພີ່ນ້ອງເອີຍ. ຫຼາຍຄົນກະຖືວ່າຄຶກຄື້ນໄປອີກແບບ. ດຽວນີ້ຕິມີແຕ່ສອງຄົນ ສອງຄົນກະ ຄູ່ມື້ນີ້ກະບາງທີກະບໍ່ໄດ້ເວົ້ານຳກັນເນາະພີ່ນ້ອງ ທາງບ່າວຫຼ້າກະໄດ້ ຕ່າງຄົນຕ່າງເມື່ອຍເດ້ຊະ ຕ່າງຄົນຕ່າງເມື່ອຍ ຕ່າງຄົນຕ່າງເຫງົາງ່ວມ ເຫງົາງ່ວມເລື່ອງນີ້ແຫຼະ ເລື່ອງຍອດວິວກະບໍ່ມີຫັ້ນນະພີ່ນ້ອງ. ກໍເລີຍແບບຕ່າງຄົນຕ່າງອັນນັ້ນ. ຕະກີ້ຄຶກຄື້ນເດ້ ຊ່ວງມາຢູ່ແລກໆເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ນີ້ແຫຼະ ກະໄດ້ມາເປີດຄລິບຢູ່ທາງຕໍ່ໜ້າເຮືອນຊານທາງອ້າຍແກ້ວວ່າຊັ້ນຊະ. ເຊິ່ງມື້ເຊົ້ານີ້ກໍວ່າຈະໄປເອົາລົດໄຖແລ້ວນະພີ່ນ້ອງ ແຕ່ວ່າບ່າວພອນນະມາຊວນເພິ່ນຕັ້ງແຕ່ເຊົ້າໆ ແຕ່ 6 ໂມງເນາະ ມື້ເຊົ້ານີ້ 6 ໂມງແລ້ວ. ທີນີ້ແຫຼະ ບ່າວພອນມາຊວນເພິ່ນ ແລ້ວບ່າວພອນວ່າເມືອອາບນ້ຳ ເມືອໜຶ້ງເຂົ້າກ່ອນວ່າ. ແລ້ວທີນີ້ຜ່ານໄປ 2 ຊົ່ວໂມງກວ່າໆ ເກືອບ 3 ຊົ່ວໂມງພຸ້ນແຫຼະ ເພື່ອບ່າວພອນແລ້ວເນາະ ເພື່ອກິນເຂົ້າກິນນ້ຳແລ້ວ ກໍເລີຍກັບມາ ກໍເລີຍບໍ່ເຫັນເພິ່ນເນາະພີ່ນ້ອງ. ເພິ່ນໄປຫາຂີ້ສີກ່ອນວ່າຊັ້ນຊະ. ພໍມາຊ່ວງແລງເນາະພີ່ນ້ອງ ກໍບໍ່ເຫັນເພິ່ນເນາະພີ່ນ້ອງ ເຫັນແຕ່ລູກເພິ່ນນອນໃນເປ ແລ້ວກໍຕື່ນສຽງລົດບ່າວພອນມາ ເພິ່ນກໍໄຫ້ເນາະ ໄຫ້ແລ້ວກໍພໍ່ກໍໄດ້ຖາມທາງເມຍນ້ອງເບີຍ ຫາກໍມາແຕ່ປ່າ ກໍບອກວ່າລາວໄປຫາຂີ້ສີແຖວນີ້ ເພິ່ນວ່າເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍຕາມແຕ່ເນາະ ຈັ່ງໃດກໍເອົາເປັນມື້ໜ້າເນາະ ເລື່ອງລົດໄຖເພິ່ນກໍໄດ້ຊິໄປໄຖເອົາ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວພອນກໍຈະໄດ້ຂໍໂຕຈົບຄລິບໃນຊ່ຳນີ້ກ່ອນເດີພີ່ນ້ອງເນາະ. ຈັ່ງໃດກໍຢ່າລືມເປັນກຳລັງໃຈໃຫ້ທາງທີມງານນຳເນາະພີ່ນ້ອງ ໂດຍສະເພາະກໍທາງບ່າວພອນ ແລ້ວກໍທາງບ່າວຫຼ້າເນາະພີ່ນ້ອງ. ປັດຈຸບັນນີ້ກໍຢູ່ກັນແຄ່ສອງຄົນເນາະພີ່ນ້ອງ ຢູ່ສອງຄົນນີ້ກໍບໍ່ໄດ້ຄຶກຄື້ນເດ້ພີ່ນ້ອງເອີຍ ກໍຈະງ່ວມເຫງົາໄດ໋. ຖ້າເຮົາຢູ່ປະມານສາມຫຼືສີ່ຄົນນີ້ ມັນຈະມີໝູ່ເວົ້າໝູ່ຫຍັງເນາະ. ອັນນີ້ຄືບ່າວພອນກໍຢູ່ກະທ່ອມໃຜກະທ່ອມມັນ ກະຕ່າງຄົນກໍຕ່າງເມື່ອຍ ຕ່າງຄົນກໍຕ່າງທໍ້ຫັ້ນນະ ກໍເລີຍບໍ່ໄດ້ຄ່ອຍເວົ້ານຳກັນນະ. ບາງທີກໍໄດ້ ບ່າວຫຼ້າກໍໄປຕາມບ່າວຫຼ້າ ບ່າວພອນກໍມາທາງພີ້ນະພີ່ນ້ອງ. ຈັກຊິວ່າແນວໃດ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ຂໍຕົວໄປກ່ອນເດີ. ເອົາໄວ້ EP ໜ້າມາພົບກັນໃໝ່ເນາະ ກັບບ່າວພອນນະພີ່ນ້ອງ. ເອົາ ພີ່ນ້ອງເອີຍ ໄປກ່ອນ.